ນັ້ນມາເບິ່ງເນາະ ໂດຍພາບລວມນຳກັນກ່ອນ ຊິວ່າຄືຫຼືບໍ່ຄື ຈັ່ງຊີ້. ສົມມຸດເນາະວ່າມີໂຄງການໜຶ່ງເນາະ ເປັນໂຄງການ A ນີ້ ມີຄວາມຕ້ອງການທຶນທັງໝົດ ທຶນທັງໝົດຢູ່ 1,000 ລ້ານ ຫຼື 1 ຕື້ເນາະ ໃນນັ້ນມີງົບປະມານຢູ່ 600 ລ້ານ ເຮົານີ້ໄດ້ມີງົບປະມານ 600 ລ້ານເນາະ ແລ້ວກະເງິນນີ້ພັດຍັງບໍ່ພໍເນາະ ເພາະວ່າມີແຕ່ 600 ແຕ່ສະແດງວ່າ 1 ຕື້ນະ ມີແຕ່ 600 ແລ້ວບໍ່ພໍຢູ່ 400 ລ້ານ ເຮົາຊິເຮັດແນວໃດ? ນັ້ນນີ້ເປັນປະເດັນເນາະ ປະເດັນ ສົມມຸດເດີ ເຮົາກຳລັງເລົ່າວ່າເລື່ອງບັນຊີກັບການເງິນນີ້ຄືກັນຫຼືຕ່າງກັນແນວໃດ? ສົມມຸດວ່າຄັນເຈີເຫດການນີ້ນີ້ ເຮົາຊິຖາມໃຜລະຫວ່າງນັກບັນຊີກັບການເງິນ? ຕິກຕອກນຳກັນເບິ່ງດູ. ເນາະ ຕັດໄປເບິ່ງເນາະ ເຮົາຄຳຕອບກໍຄືຖາມນັກການເງິນເດີ ຖາມນັກການເງິນ. ມາເບິ່ງດູ ຖາມນັກການເງິນ ຖາມແນວໃດ? ໜຶ່ງ ຄັນເວົ້າເລື່ອງຈັດຫາທຶນ ຊັ້ນຕ້ອງເບິ່ງວ່າໜ້າທີ່ຂອງນັກການເງິນອັນທີໜຶ່ງເລີຍນະ ແມ່ນການຈັດຫາທຶນນະ. ຄັນເງິນບໍ່ພໍນະ ເງິນບໍ່ພໍ ຊິຫາມາແຕ່ໃສ? ອັນນີ້ຕ້ອງຖາມນັກການເງິນເດ້. ຊັ້ນນັກການເງິນເກັ່ງໆ ກໍຈຶ່ງຄິດ ຈຶ່ງຕ້ອງມີການວາງແຜນໄວ້ວ່າ ຖ້າບໍ່ພໍນີ້ ຫາແບບໃດ? ໜຶ່ງ ຫາຜູ້ຮ່ວມທຶນບໍ່? ຫາຫຸ້ນສ່ວນບໍ່ເນາະ? ວາງແຜນຕົວນີ້ ຫຼື ຈະໄປກູ້ຢືມເງິນເນາະ ຈາກສະຖາບັນການເງິນ ຫຼື ທະນາຄານເດ້ ແລ້ວກູ້ຈາກທະນາຄານໃດເນາະ ທະນາຄານໃດ ຫຼື ວິທີອື່ນໆຊີ້ນະ. ຊັ້ນນັກການເງິນທີ່ເກັ່ງໆເນາະ ເວລາເຮົາຈັດຫາທຶນນີ້ ມັນຈະມີເງື່ອນໄຂຫຼັກໆຢູ່ສອງໂຕເດີ. ໜຶ່ງກໍຄືຫຍັງ? ຕົ້ນທຶນເນາະ ຂອງແຫຼ່ງທຶນນັ້ນຕ້ອງຕ່ຳສຸດເນາະ ແລະ ເງື່ອນໄຂກໍຕ້ອງດີສຸດເດ້. ຊັ້ນຕ້ອງແມັດສອງຢ່າງນີ້ໃຫ້ເຂົ້າກັນ. ຄັນວ່າຕົ້ນທຶນນີ້ຕ່ຳສຸດ ຄືຫຍັງ? ຖ້າໄປກູ້ກໍດອກຢູ່ໃສຕ່ຳສຸດ? ຫຼັງຈາກຖ້າໄດ້ແລ້ວເນາະ ຢູ່ໃສຕ່ຳສຸດແລ້ວ ເງື່ອນໄຂຂອງໃຜດີສຸດເດ້ ມາຫາຈຸດຕັດກັນຂອງສອງສິ່ງນີ້. ນີ້ຈຶ່ງເອີ້ນວ່າເປັນນັກການເງິນທີ່ເກັ່ງໆເນາະ ວາງແຜນໃນການຊອກຫາແຫຼ່ງທຶນ ຫຼື ຈັດຫາເງິນໄດ້ ເພື່ອບໍ່ໃຫ້ກິດຈະການ ຫຼື ບໍລິສັດຂາດສະພາບຄ່ອງ ຫຼື ຂະຫຍາຍກິດຈະການໄດ້ຈາກແຫຼ່ງທຶນດັ່ງກ່າວເນາະ ປະມານນີ້. ໂອເຄເນາະ. ຕໍ່ມາໃໝ່ເນາະ ເວົ້າເລື່ອງຈັດຫາທຶນເດີ ຈັດຫາທຶນ ແລ້ວກໍສະພາບຄ່ອງນີ້ຕ້ອງແມ່ນຂອງການເງິນ. ສົມມຸດຕໍ່ມາບັດນີ້ ເວົ້າເລື່ອງການນຳໃຊ້ເດ້ບັດນີ້ ຕົກລົງກັນໄດ້ ຫາໄດ້ແລ້ວ ຊິໄປຫາຢູ່ໃສ ກູ້ຢືມບ່ອນນັ້ນບ່ອນນີ້ ກໍວ່າກັນໄປເນາະ ໄດ້ລະ. ແລ້ວຖ້າສົມມຸດວ່າຊິນຳໃຊ້ແທ້ໆ ບັດເນາະ ນຳໃຊ້ແທ້ນີ້ ກໍມີຄຳຖາມແລ້ວ ຈັກປີຊິຄືນທຶນ? ໂຄງການນີ້ ສົມມຸດວ່າ 10 ປີຄືນ ໂຄງການນີ້ 5 ປີເນາະ 3 ປີຄືນທຶນ ໂອເຄບໍ່? ຫຼືວ່າ 4 ປີຄືນທຶນເດ້? 4 ປີກໍຢາກຍາວໜ້ອຍໜຶ່ງເນາະ ບາງຄົນກໍຊິວ່າ ໂອ້ ອາດຈະສ່ຽງໄປໄດ້ເນາະ. ຄັນ 2 ປີຄືນທຶນເດ້? ໂອ້ ໂຄງການ 5 ປີ 2 ປີກໍຄືນທຶນແຫຼະ ກໍເປັນ ກໍໜ້າສົນໃຈແຫຼະເນາະ ເພາະວ່າໄດ້ຜົນຕອບແທນຕັ້ງ 3 ປີເດ້ເນາະ 2 ປີກໍຄືນທຶນແຫຼະ ໃນສ່ຳນີ້. ຊັ້ນອາຈານຖາມນີ້ແດ່ວ່າ ຄັນຢາກຮູ້ວ່າໄລຍະເວລາຄືນທຶນຈັກປີ ຊິຖາມໃຜ? ລະຫວ່າງນັກບັນຊີກັບການເງິນ.